ເຈົ້າ ສະບາຍດີເນາະ, ຢູ່ໃນວິດີໂອນີ້ເນາະ ອາຈານຈະມາແກ້ຂໍ້ທີ 6 ຕໍ່ ເປັນການຄິດໄລ່ສາມຄະນິດຂອງຕຳລາປົກກະຕິເນາະ. ຄືຊັ້ນການຄິດໄລ່ສາມຄະນິດຂອງຕຳລາປົກກະຕິເນາະ ເຮົາຕ້ອງຮູ້ວິທີການ ຫຼືວ່າຮູ້ເຕັກນິກທີ່ຄິດໄລ່ແລ້ວຈະໄດ້ຄຳຕອບໄວເນາະ. ຄືຊັ້ນຄືໃນຂໍ້ນີ້ ຖ້າເຮົານຳເອົາສຳນວນຢູ່ເທິງນີ້ໄປຫານໃຫ້ x ກຳລັງສອງເນາະ ແລ້ວເຮົາຈຶ່ງແກ້ຕໍ່ໄປ ແລ້ວມັນຈະຍາວເນາະ. ຄືຊັ້ນວິທີງ່າຍຄືຕ້ອງປ່ຽນຈາກ x ກຳລັງສອງນີ້ຂຶ້ນມາຢູ່ເທິງເນາະ ແລ້ວເຮົາຈຶ່ງແກ້ຕໍ່ໄປ ຄືແບບນີ້ເນາະ 1 ລົບ 6x ບວກ 4x ກຳລັງສອງເນາະ ແລ້ວໃສ່ວົງເລັບໃສ່ ແລ້ວບ່ອນ x ກຳລັງສອງນີ້ ເຮົາສາມາດຜັນປ່ຽນເປັນ x ຂຶ້ນກຳລັງລົບສອງນະ. ເນື່ອງຈາກສູດເລກກຳລັງ ເຮົາສັງເກດສູດເລກກຳລັງ ຖ້າ a ກຳລັງລົບ n ຈະເທົ່າກັບ 1 ສ່ວນໃຫ້ a ກຳລັງ n ນະ. ກະຊັ້ນຂອງເຮົາໃນທີ່ນີ້ຄື ໃນຮູບແບບນີ້ ຢູ່ບ່ອນ 1 ສ່ວນໃຫ້ x ກຳລັງສອງ ເຮົາສາມາດປ່ຽນເປັນ x ຂຶ້ນກຳລັງລົບສອງຄືກັນ ມີຄວາມໝາຍດຽວກັນແບບນີ້ເນາະ. ກະຊັ້ນເວລານີ້ເຮົາຈຶ່ງເອົາ x ກຳລັງລົບສອງນີ້ຄູນເຂົ້າໄປແຕ່ລະພົດເລີຍ ຈະກາຍເປັນ x ຂຶ້ນກຳລັງລົບສອງນີ້ຄູນເຂົ້າພົດທີໜຶ່ງ ກາຍເປັນ x ກຳລັງລົບສອງນະ ລົບຫົກນະ ໂຕນີ້ຄູນເຂົ້ານີ້ໄດ້ຄືກັນ ກາຍເປັນ x ກຳລັງລົບໜຶ່ງນະ ບວກ 4x ກຳລັງ ຕ້ອງເອົາຕົວນີ້ຄູນເຂົ້ານີ້ ກາຍເປັນກຳລັງສູນນະ dx. ຈາກນີ້ເຮົາຈຶ່ງຂຽນໄດ້ເປັນ x ກຳລັງລົບສອງ ລົບຫົກ ແຕ່ບ່ອນ x ກຳລັງລົບໜຶ່ງແລ້ວ ເຮົາປ່ຽນເປັນ 1 ສ່ວນໃຫ້ x ເລີຍກໍໄດ້ນະ 1 ສ່ວນ x ເລີຍກໍໄດ້. ຈາກນີ້ບວກໃສ່ x ຂຶ້ນກຳລັງສູນຄືເທົ່າໜຶ່ງ ສີ່ຄູນໜຶ່ງອອກເປັນສີ່ນະ ແບບນີ້. ກະຊັ້ນນີ້ ເວລານີ້ເຮົາຈຶ່ງເອົາສາມຄະນິດເຂົ້າໄປແຕ່ລະພົດເລີຍນະ ຄືກາຍເປັນສາມຄະນິດຂອງ x ກຳລັງສອງ x ກຳລັງລົບສອງນະ ລົບໃສ່ຕົວນີ້ ຕົວນີ້ກາຍເປັນຫົກເລີຍ ເອົາມານອກສາມຄະນິດເລີຍກໍໄດ້ ແລ້ວ 1 ສ່ວນໃຫ້ x dx ບວກໃສ່ສາມຄະນິດຂອງສີ່ ແບບນີ້ນະ. ຈາກນີ້ເຮົາຈຶ່ງໄລ່ສາມຄະນິດອັນທີໜຶ່ງ ອັນທີສອງ ອັນທີສາມໄປນະ ຄືເຮົາມີສູດການຄິດໄລ່ ຖ້າໄລ່ສາມຄະນິດຕົວທີໜຶ່ງ ຕ້ອງໄປນຳໃຊ້ສູດ ຕ້ອງນຳໃຊ້ສູດຕົວນີ້ນະ ນຳໃຊ້ສູດຕົວນີ້ແກ້ໄປ. ກະຊັ້ນເຮົາຈຶ່ງໄດ້ຄື x ກຳລັງລົບສອງ ໄປບວກໃສ່ໜຶ່ງ ໄປບວກໜຶ່ງນະ ຖ້າບວກໜຶ່ງນີ້ ລົບສອງບວກໜຶ່ງຄືລົບໜຶ່ງນະ ລົບໜຶ່ງ ຜູກຄືກັນ ໄດ້ລົບໜຶ່ງ. ສະແດງວ່າສາມຄະນິດອັນທີໜຶ່ງເຮົາໄລ່ອອກມາເປັນນີ້ນະ. ບາດນີ້ເຮົາເບິ່ງອັນທີສອງ ລົບຫົກ ລົບໃສ່ຫົກນະ ເວລາລົບໃສ່ຫົກແລ້ວ ສາມຄະນິດຂອງໜຶ່ງສ່ວນ x dx ບາດນີ້ເຮົາມີສູດການຄິດໄລ່ ຄືສາມຄະນິດຂອງໜຶ່ງສ່ວນໃຫ້ x dx ຄືເທົ່າ ລັອກໃນເປ້ຂອງຄ່າສະບົນຂອງ x ບວກໃສ່ຕົວຂອງຄ່າ. ກະຊັ້ນຂອງເຮົາໃນທີ່ນີ້ກໍຈະໄດ້ຄື ລັອກໃນເປ້ຂອງຄ່າສະບົນຂອງ x ນະ ເຮົາໄລ່ສາມຄະນິດຕົວນີ້ຈະອອກແບບນີ້ມາ ບວກໃສ່ສາມຄະນິດຕົວສຸດທ້າຍ ຕົວສຸດທ້າຍຄືເປັນໄດ້ສີ່ ກໍສະແດງກາຍເປັນ 4x ກໍບວກໃສ່ຕົວຂອງຄ່າ. ຈາກນີ້ເຮົາຄຳນວນອີກໄປເທື່ອໜຶ່ງ ຄືລົບນີ້ເຮົາປ່ຽນມາໄວ້ຕໍ່ໜ້າເລີຍກໍໄດ້ ລົບນະ ແລ້ວ x ກຳລັງລົບໜຶ່ງ ເຮົາຂຽນເປັນ x ຈະໄດ້ນະ ລົບຫົກ ລັອກໃນເປ້ຂອງຄ່າສະບົນຂອງ x ບວກ 4x ບວກສີ່ ແລ້ວບວກຕົວຂອງຄ່ານະ. ອັນນີ້ກໍຈະເປັນຄຳຕອບສຸດທ້າຍຢູ່ໃນຂໍ້ທີ 6 ນະ. ກະຊັ້ນຢູ່ໃນຂໍ້ທີ 6 ຜ່ານການຄິດໄລ່ມາຮອດຢູ່ໃນຈຸດນີ້ກໍໝົດພຽງເທົ່ານີ້ນະ.